ກະຈອນສາມໂຕ ກະແຕໂຕໜຶ່ງ ນົກສອງໂຕ. ຖືວ່າພໍໄດ້ກິນນຳທຸກຄົນເອີຍ. ທັກທາຍສະບາຍດີ ແລະ ສະຫວັດດີທຸກທ່ານທີ່ຕິດຕາມນະຮັບຊົມ. ມື້ນີ້ກະຕອນແລງນະທຸກຄົນເອີຍ ກະຊຸມເຮົາກະຊິໄດ້ໄປຫາຕິດຕັງ ຕິດນົກນະ. ຕັງກະຖືວ່າບ່າວເພັດເພິ່ນເຊີມື້ວານນີ້ກະໝານຢູ່ນະ ກະມື້ນີ້ກະເຮົາກະຊິໄດ້ໄປເຊີ ກະຕິດຕາມໄປເບິ່ງນຳເດນະທຸກຄົນເອີຍ. ກະຊິໄດ້ໄປລັດແລງເລີຍ ເຊີຕະ ຕິດຕັງແລ້ວ ແລ້ວກະຊິໄດ້ໄປເລີຍນະ. ພານສະໝຸນໄພເພິ່ນມາພົບເຮົາຢູ່ນີ້ ກະທີມງານເພິ່ນກະສາມຄົນ ເພິ່ນກະຊິໄດ້ເມືອນະມື້ນີ້. ໂອ້ ຫຼາຍເນາະ. ຊຸມເຈົ້າໄດ້ບໍ່? ໄດ້ໜູສາມໂຕ ສີ່ໂຕ. ກັບ 10 ລ້ານ ມື້ນີ້ລົງໄປຫາຊື້ໃໝ່ກັບ ກັບ 12 ລ້ານ. ເອົາ. ຕອນນີ້ກະທີມງານເຮົາຕັດໝາກກະບົກໄປໃສ່ກັບ. ໝາກກະດຸໝົດແລ້ວ. ວ່າເຮົາກະຊິໄດ້ໄປຕິດນົກນະທຸກຄົນເອີຍ ແລ້ວກະຊິໄດ້ໄປຫາລັດແລງເລີຍ. ບ່າວເພັດເພິ່ນໄປຫາຢາມກັບ ຫາຍິງແລ້ວກະຢາມກັບເລີຍບໍ່? ນີ້ ກະເຮົາກະຊິໄດ້ໄປຕິດນົກນະທຸກຄົນເອີຍ. ເອົາຕັງດິວ ເຮົາຊິໄດ້ໄປແປະໃສ່ແຖວແຄມນ້ຳ. ນີ້ເຮົາກະໄດ້ມາຮອດບັ້ງນ້ຳແລ້ວນະ ເພາະວ່າເຮົາຊິໄດ້ປະຕັງໄວ້ນີ້ທຸກຄົນເອີຍ. ຖືວ່ານົກກະລົງກິນຢູ່ນ້ຳນີ້ກະ ວ່າຍາມຄ່ຳພຸ້ນແຫຼະ ເຮົາມາແຕ່ຫາຍິງ ແລ້ວກະເຮົາກະຊິໄດ້ໄປຢາມເລີຍນະ. ຊິໄດ້ເສບໄມ້ທຸກຄົນເອີຍ ຕິດໃສ່ຕັງກະ. ໜຽວຂະໜາດໂລດຕັງກະ. ເຄີຍເຊີບໍ່ຕັງ? ເຄີຍກະແຕ່ເຫິງລະ ຫາກະຊິລອງມາເຊີດຽວນີ້ແຫຼະ. ນີ້ກະຕັງເຮົາກະໄດ້ໃສ່ນະທຸກຄົນເອີຍ ຖືວ່າປັນໄດ້ໃສ່ນະຕັງກະ. ນີ້ເຮົາໃສ່ກະອ້ອມນ້ຳສ້າງເລີຍເຮົາໃສ່. ມານ້ອຍເພິ່ນໃສ່ຢູ່ພຸ້ນ. ທຸກຄົນ ຕອນນີ້ເຮົາກະໄດ້ໃສ່ຕັງເປັນທີ່ຮຽບຮ້ອຍນະ ກະຊິໄດ້ໄປຫາລັດແລງບັດນີ້ກະ ຕິດຕາມໄປເບິ່ງນຳເດທຸກຄົນເອີຍ. ຕອນນີ້ເຮົາກະໄດ້ເຂົ້າປ່າແລ້ວນະທຸກຄົນເອີຍ ເຂົ້າປ່າຫາຢູ່ຫາກິນອີກຄືເກົ່າ. ກະທາງທີມງານເຮົາກະໄດ້ຍິງນົກແລ້ວນະ ກະຈັກໄດ້ຈັກບໍ່ໄດ້ດອກ ເຮົາກະຊິໄດ້ຍ່າງກ່ອນນະ. ອັນນີ້ກະສຽງນົກຮ້ອງນະ ໂອ້ ນົກກະແຊວຮ້ອງຢູ່ສູງເດ້. ນີ້ກະຄ່ຳແລ້ວທຸກຄົນເອີຍ ເຮົາກະຊິໄດ້ຫາອາບນ້ຳ ແລ້ວກະຊິໄດ້ຫາຍິງເລາະໝູ່ບ່ອນນະ. ຄ່ຳແລ້ວນະທຸກຄົນເອີຍ ເຮົາກະຊິໄດ້ຫາເລາະໝູ່ບ່ອນນະ ກະໄປຫາລັດແລງກັບ ໂອ້ ວິພໍເພີ ນົກກະມີຮ້ອງນະ. ຊິໄດ້ເມືອຢາມຕັງນະ ຕັງເຮົາເຊີແຕ່ມື້ເວັນນີ້ແຫຼະທຸກຄົນເອີຍ. ລຸ້ນນຳເດວ່າຊິໄດ້ຈັກໂຕນະ. ນີ້ກະພໍນົກຫຼວງຮ້ອງ. ນີ້ກະຄ່ຳແລ້ວ ເຮົາຊິໄດ້ລົງໄປຫາຢາມຕັງນະທຸກຄົນເອີຍ ເພາະວ່າເຮົາປະຕັງໄວ້ແຕ່ມື້ເວັນນີ້ ກະເຮົາຊິໄດ້ໄປຢາມລອງເບິ່ງ ຖ້າວ່າມັນຖືກເຮົາກະມີແຕ່ຮື້ນະ ມື້ອື່ນເຮົາຈັ່ງຮື້. ເຮົາກໍໄດ້ມາຮອດແລ້ວ ເຮົາຊິໄດ້ລົງໄປຢາມເບິ່ງທຸກຄົນເດີ. ກໍຕິດຕາມໄປລຸ້ນນຳເດີທຸກຄົນເດີ ວ່າມັນຊິຖືກບໍ່. ທາງເຮົາກໍບໍ່ຖືກເດີ. ມີນົກ ນົກລົງມາກິນນະ. ເຮົາຊິໄດ້ໄປຫາຢາມມັນກ່ອນ. ຖືກແລ້ວທຸກຄົນ. ອໍ ນົກຫຼິວ. ໂອ້ ຖືວ່າໂຕໃຫຍ່ຢູ່ນະ. ຕອນນີ້ເຮົາກໍຊິໄດ້ປິດແລ້ວກໍປະນີ້ເລີຍທຸກຄົນເອີຍ. ຕັງກໍປິດນີ້ອອກ. ຕິດຫຼັງມືແລ້ວບັດນີ້. ໂອ້ ນີ້ກໍນົກເຮົາກໍປິດແລ້ວລະ. ເຮົາຊິໄດ້ໄປຢາມດັງ ໄປຢາມຢູ່ເຕີພຸ້ນທຸກຄົນເອີຍ. ກໍໄປລຸ້ນນຳເດີວ່າຊິໄດ້ຈັກໂຕນະ. ຖືກຢູ່ບໍ່ເຕີ? ມັນອາດຈະບໍ່ຖືກນະທຸກຄົນ. ນີ້ຈະໄດ້ລົງໄປຢາມຢູ່ຫຼຸມ ວ່າມັນຊິຖືກຢູ່ບໍ່ຢູ່ຫຼຸມ. ມີຖືກເລີຍທຸກຄົນເອີຍ. ມື້ນີ້ກະຊິໄດ້ເມືອນະ ກະໄດ້ນົກປະຫຼິວໂຕໜຶ່ງ. ຍາມແລງໆເນາະທຸກຄົນ ເຮົາກະໄປຫາລະແລງກະໄດ້ພໍແຕ່ຊ່ຳນີ້ນະ ກະໄດ້ນົກປະຫຼິວໂຕໜຶ່ງ. ກະໄປລຸ້ນນຳເດວ່າທີມງານເຮົາຊິໄດ້ບໍ່. ບ່າວເພັດເພິ່ນເຄີຍມານະ ເພິ່ນເປັນຕາພານ. ຕອນນີ້ກະຍາມແລງໆ ເຮົາກະມາຮອດບອດແລ້ວທຸກຄົນເອີຍ. ໃກ້ຊິຮອດບອດແລ້ວນະ ກະຊິໄດ້ເຮົາໄປຫາດັງໄຟໜຶ້ງເຂົ້ານະ. ບ່າວເພັດເພິ່ນດັງໄຟຖ້າທຸກຄົນ ບໍ່ຮູ້ວ່າເພິ່ນຊິໜຶ້ງເຂົ້າບໍ່. ຖືວ່າເຂົ້າເຮົາຍັງຢູ່ນະ ເພາະວ່າເຮົາບໍ່ໄດ້ໜຶ້ງ ເຮົາກິນເຂົ້າເຢັນເລີຍທຸກຄົນເອີຍ. ເຮົາກະຊິໄດ້ຈີ່ນົກຈີ່ນີ້ນະ ນົກເຮົາກະໄດ້ໂຕໜຶ່ງນະ. ນົກປະຫຼິວ ທາງທີມງານເຮົາກະໄດ້ ເຂົາທັນມານະ. ທີມງານເຮົາປາລະແລງກະຖືວ່າໄດ້ນະ ໝານນະ ຕາພານໃຫຍ່ເດ້ນີ້. ກະຈອນສາມໂຕ ກະແຕໂຕໜຶ່ງ ນົກສອງໂຕ. ຖືວ່າພໍໄດ້ກິນນະທຸກຄົນເອີຍ. ແນວກິນແລງເຮົາກະມີປີ້ງນົກ ແລ້ວກະລາມຕັບໜູກະແຕນະ. ຕອນນີ້ກະນົກທາງທີມງານເຮົາມາຕະຫຼາດແລງກະໄດ້ສອງໂຕ ນົກຈາດດົງກັບນົກປີກປະຫຼິວ. ຮຽບຮ້ອຍແລ້ວໄດ໋ ມີແຕ່ຕຳແຈ່ວຟາດແລ້ວໄດ໋ບັດນີ້ໄດ໋. ສຸກແລ້ວໄດ໋ ຊິໄດ້ຕຳແຈ່ວກິນເຂົ້ານຳມື້ນີ້ທຸກຄົນເອີຍ. ຖືວ່າກິນເຂົ້າເຢັນນຳມື້ນີ້. ທີມງານເຮົາກະໄດ້ເທົ່າອັນລາມຕັບໜູນະ. ບັດນີ້ກະເຮົາກະຊິໄດ້ຕຳໝາກຂິດທຸກຄົນເອີຍ. ມີອອກອີ່ຫຼີເດີ ຢ່າຕົບ ດຳອີ່ຫຼີອັນນີ້ກະ. ລ້າງເອົາເນາະ ໝົດ ຕາມເບິ່ງ ກຶ່ງມາຊົມອີ່ຫຼີ ຈະມາຊົມ ເບິ່ງກຶ່ງ. ທີມງານເຮົາໄປອັນນັ້ນນະ ເຈົ້າຫ້ວຍເຈົ້າຮູ ເຈົ້າພູເຈົ້າຜາ ກິນເຂົ້ານຳລູກນຳຫຼານ ນີ້ເຂົ້າສອງພາ. ອັນກິນກະລາມຕັບໜູ ກະເຮີຢູ່ດີມີແຮງ ມາສາມຄົນ ຫາກິນກະເຮີໂຊກເຮີໝານ. ເອົາແລ້ວລະ ນີ້ກະມີລາມຕັບໜູ ແລ້ວກະປີ້ງນົກນະ ຈ້ຳແຈ່ວປີ້ງນົກກະ. ມາເດີທຸກຄົນ ກິນເຂົ້າແລງແລ້ວບັດນີ້. ປີ້ງນົກແນວມັນແຊບ ມັນຂະໜາດ. ເຫັນມັນ ນຳທາງຂຶ້ນມາພີ້ເນາະ. ເປືອງ ເລີ ແຊບບໍ່? ແຊບ ອາຫານນີ້ນະ ຕັບນີ້ ໂອ້ ແຊບ ເຊື່ອມຊົມແດ່. ແຊບ ທາງນີ້ເດ້ ແຊບບໍ່? ແຊບຢູ່ໄດ໋. ກິນປີ້ງນົກເນາະ ສຸດຍອດເດ້ ປີ້ງນົກ. ມັນແຫຼະນົກລິວນີ້ ນົກຈາດົງ. ເທົ່ານະບໍ່ເປີດຕາ ເທົ່ານະບໍ່ເປີດຕາ. ໂອ້ ພີ້ໄດ້ນົກນີ້ເນາະ ຕຸ້ຍໄດ້ຊ່ຳນີ້. ນົກຈາດົງພັດໃຫຍ່ກວ່ານົກລິວເນາະ. ອິດຕາລີ ມັນກໍຄືມີຮອນຄືດຽວຊະ. ບາດະ ມີໂນດໄດ້ນີ້. ມີໂນດບໍ່? ໂນດດອນ. ນີ້ໄດ້ ແມ່ນບໍ່? ໂນ ດວ່າທາງນີ້ ຮອນມັນນະ. ຮອນມັນມີຄືດຽວ. ຮອນມັນມີໂນດອີກ. ນີ້ເຮົາກໍໄດ້ຍິງໜູແລ້ວທຸກຄົນເອີຍ. ໂອ້ ໜູຫວາຍ ໂຕໃຫຍ່ເລີຍ. ຮະ? ໂອ້ ພວກເຮົາໄດ້ເດີທຸກຄົນເອີຍ ຖືວ່າໄດ້ຜູ້ລະໂຕນະ. ທາງທີມງານເຮົາກໍມານຳດຽວໝົດ ມາເພັດເພິ່ນເຮົາໃນພຸ້ນ ຫາກໍໄດ້ຍິງຜູ້ລະບາດ. ໜູແດງ ໂອ້ ໄດ້ບໍ່ເພັດ? ໄດ້ໂຕໜຶ່ງ. ໜູຫວາຍບໍ່? ທາງທີມງານເຮົາກະໄດ້ຜູ້ລະໂຕນະ. ໜາວແຮງທຸກຄົນເອີຍ ຕອນນີ້ກະນ້ຳເໝາະຕົກແຮງນະ. ໂອ້ ໜູຫວາຍ ເຕີ ທີມງານເຮົາມາໄດ້ສອງໂຕລະເພິ່ນ. ໂອ້ ໂຕໃຫຍ່ເນາະ. ໄປ ບັດນີ້ເຮົາຊິໄດ້ເຮົາໄປເຍີມເບິ່ງກົກໝາກບົກນີ້ທຸກຄົນເອີຍ. ຕອນນີ້ກະຊຸມເຮົາກະຊິໄດ້ເມືອບ່ອນນະທຸກຄົນເອີຍ. ໄປຫາຍິງໜູກະໄດ້ໜູໂຕໜຶ່ງ ທາງທີມງານເຮົາຍິງ. ໜູຕົວຂາວ. ຕອນນີ້ກະເຮົາກະໄດ້ມາຮອດບ່ອນຢູ່ບ່ອນເຊົານະທຸກຄົນເອີຍ. ທີມງານເຮົາມາກ່ອນ ນ້ອງເພັດເພິ່ນມານອນຖ້າເດ້. ໂອ້ ຫຼັບແລ້ວບໍ່? ບັດນີ້ກະຊຸມເຮົາກະໄດ້ມາແຕ່ກ້ານໜູນະທຸກຄົນເອີຍ. ກະເຂົ້ານ້ຳກະຊຸມເຮົາກະກິນເຂົ້າອີ່ມລະ ກະຊິໄດ້ຂໍຈົບຄລິບລົງພຽງເທົ່ານີ້. ຄລິບໜ້າພົບກັບເຮົາອີກຄືເກົ່າ. ຂໍຂອບໃຈຜູ້ຕິດຕາມ ແລະ ຮັບຊົມ.